ນີ້ປະມານ ໂອ້ ບ້ານເຮົານີ້ເຮັດເທຄອນກຣີດນີ້ຫຼາຍເທື່ອເລີຍເນາະ. ແມ່ນບໍ່? ປີນີ້ລູກເຂີຍມາທັນແຄ່ເຮັດທາງໜ້າ ປີນີ້ມາທັນໂຕນີ້ເນາະ. ແຮງຄ່ອຍໆເຮັດບໍ່ບ້ານເຮົາເນາະ ຄ່ອຍໆເຮັດໄປຕາມງົບປະມານເນາະ. ເອີ ເຮັດຕາມງົບປະມານ ຂໍທຶນນຳເນາະ ອ້າຍນ້ອງຜູ້ທີ່ມີເງື່ອນໄຂ ຜູ້ໃດມີເງິນມີຄຳເຂົາກໍຊ່ວຍ. ອໍ ນີ້ພີ່ນ້ອງເອີຍ ຕົວຢ່າງຄືດຽວນີ້ເຂົາຊິຊ່ວຍປູນອີກໂຕໜຶ່ງດຽວນີ້. ໂອ້ ຄັກ ເຮົາກໍຕົກລະດູຝົນແລ້ວ ເອົາເປັນຕົກແລ້ງຊະກ່ອນຍັງເຮັດບໍ່. ອໍ ເນາະ ເຮັດຕົກແລ້ງເນາະ ຈັ່ງເຮັດອີກເນາະພໍ່ເນາະ ຕໍ່ເຕີມໄປເລື້ອຍໆ ໃຫ້ບ້ານເຮົາມັນ ເຮັດນາເດີວັດບ້ານເຮົາ. ແມ່ນ ປ່ອຍຫຼາຍເຂົ້າມາກໍໄດ້ ດີເນາະ ບ້ານເຮົາຍັງ ອັນແບບວ່າ ເຂົາເຈົ້າຍັງຫາເຫື່ອແຮງກັນໄດ້ເນາະ ທາງຂ້ອຍບໍ່ໄດ້ເລີຍພໍ່ເຖົ້າເອີຍ. ໂອ້ຍ ມີແຕ່ຈ້າງຢ່າງດຽວເລີຍ. ນີ້ ໃສ່ນ້ຳມັນໃຫ້ເຂົາເຈົ້າຄັນໜຶ່ງ 40-50 ພັນໜຶ່ງ. ເອີ ໂອ້ ຄັກແທ້ພີ່ນ້ອງເອີຍ. ນີ້ຄືໝູ່ບ້ານ ບ້ານເຮົາເນາະພີ່ນ້ອງເນາະ ບ້ານກຳແພນາ ເມືອງມະຫາໄຊເນາະ ແຂວງຄຳມ່ວນ. ໂອ້ ເພິ່ນກໍສ້າງບ້ານແປງເມືອງໃຫ້ຈະເລີນຮຸ່ງເຮືອງ ເອີຍ ເຮືອງຮຸ່ງເນາະພີ່ນ້ອງເນາະ. ເຮັດໄປເນາະພໍ່ ບ້ານເຮົາເນາະ. ໂອ້ ຄັກແຫຼະ ອັນແນວນີ້ ປີນີ້ໄດ້ສ່ຳນີ້ ປີໜ້າກໍຕໍ່ອີກເນາະ. ມັນອອກປີໜ້າ ນີ້ນະ ແລ້ງຊິມາໃຫ້ມັນອອກເລີຍ. ເນາະ ຜູ້ໃດ ຢູ່ຊ່ວງປີນີ້ຫຼາຍໆ. ເອີ ຄັກແລ້ວເນາະພໍ່ເນາະ. ຄ່ອຍເຮັດໄປເນາະບ້ານເຮົາເນາະ. ຕາມເສດຖະກິດດີເນາະພໍ່ເຖົ້າເນາະ. ຄັນເສດຖະກິດດີ ບ້ານເຮົາກະສ່ວນມາກກະພາກັນປູກພືດເນາະ. ແມ່ນ ປູກພືດ ປູກມັນຕົ້ນເນາະ. ເປັນພືດເສດຖະກິດເລີຍເດ້ເນາະ ມັນຕົ້ນບ້ານເຮົາ. ແມ່ນ ກະຕ້ອງ ຕົ້ນນີ້ເປັນພືດອັນນັ້ນແຫຼະ ເສດຖະກິດເລີຍແຫຼະ. ແມ່ນ ເຂົ້າ ກັບເຂົ້າ. ແມ່ນໆ ເພາະວ່າບ້ານເຮົາເນາະ ເພາະວ່າລາຄາດີ ໂອ້ ຄົນມີຕົ້ນທຶນ ມີເງິນເນາະ ຢາກເຮັດຢາກສ້າງອັນນັ້ນອັນນີ້ ໂອ້ຍ ຮ່ວມແຮງຮ່ວມໃຈກັນ ເປັນຮ້ອຍຄອບຄົວເລີຍ. ແມ່ນ ມັນກໍໄດ້ຫຼາຍເນາະຕອນນີ້ເນາະ ເວລາເຮັດນັ້ນເຮັດນີ້. ໂອເຄບໍ່ເຖົ້າ. ລະບົບດຽວນີ້ແຫຼະ. ຄວາມສາມັກຄີຍັງແໜ້ນໜາຢູ່. ແມ່ນ ຍັງໂອເຄຢູ່ທາງບ້ານເຮົານະ. ມາທາງນີ້ມ່ວນໄດ໋ ຢູ່ທາງນີ້ພີ່ນ້ອງເອີຍ ເພິ່ນເປັນກັນເອງ ເວລາເຮັດວຽກເຮັດງານກໍຫາເຫື່ອຫາແຮງກັນຄືແນວນີ້ແຫຼະນີ້ ໄປມາຫາສູ່ກັນເນາະ. ແຕ່ແບບມຸມມອງແບບນີ້ຊິຫາຍາກແລ້ວນັບມື້ເນາະ. ດຽວນີ້ຈັກໜ້ອຍຄົນບາງເມືອງ ບາງຕົວເມືອງ ບາງບ້ານ ແຕ່ລະທ້ອງຖິ່ນ ເຂົາເຈົ້າພາກັນເອົາເງິນຕັດສິນກັນໂດຍສະເພາະເດ້ເນາະ. ແຕ່ບ້ານເຮົາຍັງໂອເຄວ່າຊັ້ນເນາະ ຫາເຫື່ອຫາແຮງກັນເນາະ. ແຂວງຄຳມ່ວນບ້ານເຮົາພີ່ນ້ອງເອີຍ ນີ້ແຫຼະ ຜູ້ໃດແວະໄປແວະມາກໍແວະມາຫຼິ້ນໄດ້ເນາະ. ສ່ວນມາກຄົນດັງມາຫຼາຍເດ້ວ່າຊັ້ນ ບ້ານເຮົາຄົນດັງມາຫຼາຍຢູ່ເດ້ ເຫັນໃນຢູທູບ ພວກຄົນໄທເຂົາເຈົ້າມາເບິ່ງ ຢູທູບເບີ. ໂອເຄ ພໍ່ເຖົ້າ ຂອບໃຈຫຼາຍເດີ. ນີ້ແຫຼະບ້ານເຮົາເນາະພໍ່ເນາະ ຊາວບ້ານເພິ່ນຮ່ວມແຮງຮ່ວມໃຈກັນແລ້ວເນາະ ເພາະວ່າມາຫຼາຍແຮງແລ້ວຕອນນີ້. ໂອ້ ເພິ່ນເທພື້ນຄອນກຣີດພີ່ນ້ອງເອີຍ ລັກສະນະແບບນີ້ເນາະ ເປັນຄ່ອຍໄປ. ໃຫ້ເຂົາເລີຍຍັງເກີນ. ພີ່ນ້ອງເອີຍ ທາງນີ້ກໍມີແຕ່ແມ່ຍິງແມ່ຍ່າເນາະ ແລະທີມງານເນາະ. ໂອ້ ທາງນັ້ນນັກຮ້ອງ. ເອົາ ພີ່ນ້ອງເອີຍ ຊາວບ້ານເພິ່ນເປັນກັນເອງຫຼາຍເນາະ ເປັນກັນເອງຫຼາຍ ຊ່ວຍເຫຼືອກັນ ຫາເຫື່ອແຮງກັນເນາະ ແບບລັກສະນະແບບນີ້. ດຽວນີ້ພີ່ນ້ອງ ມີອີກຊ່ອງໜຶ່ງເນາະ ດຽວຊິໄປນຳກັນກັບພໍ່ເຖົ້າ ໄປນຳກັນພີ່ນ້ອງເອີຍ. ນີ້ຄືເພິ່ນກຳລັງຊິເຮັດເທຄອນກຣີດເນາະ ປູພື້ນ. ອັນນີ້ກໍລົມຟ້າເປັນໃຈຢູ່ເດ້ພີ່ນ້ອງເອີຍເນາະ. ຊາວບ້ານເທພື້ນຄອນກຣີດນຳກັນພີ່ນ້ອງ ໄລຍະກະຊິປະມານຮອດຫັ້ນແຫຼະພີ່ນ້ອງ ປາຍ ປະມານຮອດຫັ້ນເນາະ. ດຽວພີ່ນ້ອງ ເພາະວ່າເຮັດສ້າງວັດແປງວາ ອັນໃດທີ່ມັນຊ່ອຍເຫຼືອກັນໄດ້ ຊ່ອຍກັນໄປພີ່ນ້ອງເອີຍ. ແຕ່ວ່າຊາວບ້ານເຮົາໂອເຄເນາະ. ເອົາ ພໍ່ເຖົ້າ ເອົາ ອັນນີ້ພີ່ນ້ອງເອີຍ ຊາວບ້ານເພິ່ນຊ່ອຍເຫຼືອກັນ ເປັນກັນເອງຄັກເດ້ພີ່ນ້ອງເອີຍເນາະ. ເອົາ ເຫັນເພິ່ນຊ່ອຍກັນແນວນີ້ ເຮົາກໍໂອເຄພີ່ນ້ອງ. ລັກສະນະແບບນີ້ ໂອ້ ຫາເບິ່ງຍາກເດ້ພີ່ນ້ອງເອີຍ. ນອກຈາກເຮົາມາເບິ່ງແຖວບ້ານນອກຊົນນະບົດເຮົາ ທີ່ເພິ່ນຍັງເປັນຮີດຄອງແບບເກົ່າຢູ່ເນາະ ທີ່ຍັງສືບທອດກັນມາ ປະເພນີຫາເຫື່ອຫາແຮງກັນນະ. ເອົາ ໂອເຄພີ່ນ້ອງ ດຽວຝາກກົດຕິດຕາມບ່າວກ້ອງນຳເດີພີ່ນ້ອງເດີ. ຍັງອີກຍາວພີ່ນ້ອງເອີຍ ເພື່ອຊິແລ້ວເນາະມື້ນີ້ເນາະ. ໂອ້ ໄວລຸ້ນບ້ານເຮົານີ້ຂະຫຍັນຂັນແຂງຂະໜາດເດີພີ່ນ້ອງເອີຍ ບໍ່ໄດ້ຢຸດພັກເລີຍ ລົດສີ່ຫ້າຄັນນີ້ ໂອ້ ຄັກອີ່ຫຼີເດ້. ງານເໝົາ ງານເໝົານີ້ຕິເຮົາ. ນີ້ພີ່ນ້ອງເອີຍ ຮ່ວມແຮງຮ່ວມໃຈກັນເນາະ ຂົນດິນເຂົ້າວັດ ສ້າງວັດແປງວາ ເພິ່ນວ່າ ໃຫ້ຈະເລີນຮຸ່ງເຮືອງ. ໂອ້ ນີ້ພີ່ນ້ອງເອີຍ ໄປລຸ້ນຄຶງຄັງເພິ່ນວ່າ. ເອົາ ດຽວພີ່ນ້ອງໄປພໍ້ກັນຢູ່ວັດພຸ້ນແຫຼະເນາະ. ອາກາດຮ້ອນແຮງຂະໜາດເລີຍເນາະ. ຫຼາຍໆຄົນກະຊ່ອຍກັນເນາະ ຄົນລະແຮງ ຄົນລະເຫື່ອ ຄົນລະແຮງ ຄົນລະໄມ້ ຄົນລະມື ຊ່ອຍເຫຼືອກັນເນາະ. ນີ້ຄືເທພື້ນຄອນກຣີດເນາະພີ່ນ້ອງເນາະ ຊ່ວຍເຫຼືອກັນເທພື້ນຄອນກຣີດເບິດບ້ານເລີຍເນາະ. ໂອ້ ສຳພາດເລີຍເດ້. ສຳພາດແລ້ວ ສຳພາດແລ້ວ. ອັນນີ້ເນາະ ເຂົາເຈົ້າກຳລັງປະສົມປູນພີ່ນ້ອງເອີຍ ປະສົມປູນ ເພື່ອຊິເທຄອນກຣີດເທພື້ນເນາະ. ຕົວນີ້ໃກ້ແລ້ວແຫຼະ ເຫຼືອເອົາຫີນມາໃສ່ ເຫຼືອເອົາຫີນມາໃສ່ເນາະ. ໂອ້ ທາງນີ້ກະຂົນດິນລົງພີ່ນ້ອງເອີຍ ຂົນດິນລົງພື້ນຕົ້ນໂພເນາະ. ເອົາເຕັມເລີຍບໍ່ພໍ່ເຖົ້ານີ້? ເອົາເຕັມເລີຍບໍ່? ເຕັມເລີຍບໍ່? ອັນນີ້ ເຫັນ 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 ເຫັນ. ໂອເຄ ນີ້ແຫຼະພີ່ນ້ອງເອີຍ ເອົາເຕັມເລີຍເນາະ. ໂອ້ ຄັກເດ້ເນາະພໍ່ເຖົ້າເນາະ ໄປນັ່ງເຊົາຮົ່ມ ຕົ້ນໂພກະມີໂອກາດລອດສູງອີກ ເອົາດິນມາເພີ່ມເນາະ. ໃບສີງາມເນາະພໍ່ເຖົ້າ ຕອນນີ້ເນາະ ຮາກມັນເຖິງດິນເຖິງຝຸ່ນ. ໂອ້ ຄັກອີ່ຫຼີພີ່ນ້ອງ ຊາວບ້ານມາຊ່ອຍເຫຼືອກັນຫຼາຍໆ ຄົນລະໄມ້ຄົນລະມື. ສຳພາດເພິ່ນນີ້ ຈັ່ງໃດ ສຳພາດເພິ່ນນີ້ ຈັ່ງໃດລຸງ ລົດແຕ່ງເຮົາ ລົດແຕ່ງເຮົາຈັ່ງໃດ ແຮງບໍ່? ໂອ້ ແຮງດີ ແຮງດີ. ໄດ້ຍິນຢູ່ດົງພຸ້ນ ໄດ້ຍິນແປດໆໆໆໆເລີຍ. ຣີວິວເດ້ ຖືວ່າຣີວິວລົດນະ ເປັນແຕ່ລະຄັນເລີຍ. ໂອ້ ລົດກະບໍ່ຢາກເວົ້າເນາະ ແຕ່ລະ ໂອ້ຍ ຫຍັງ ເຄື່ອງຫຍັງນີ້ຄັກແທ້ ເຄື່ອງຫຍັງເວີຍ? ຈັກໄທແຕ່ເກົ່າ ຈັກໄທແຕ່ເກົ່າບໍ່ນີ້? ແມ່ນບໍ່ ຈັກໄທ ເອົາດີໆ ແມ່ນຈີນບໍ່ຈັກ? ໄທແຫຼະ ໄທບໍ່? ໂອ້ ນີ້ພີ່ນ້ອງ ຄລາສສິກເດ້ນີ້ ໂອ້ ໜ້າຊິຫຼາຍປີແຮງ ຫຼາຍປີແຮງ. ເຮັດເຈົ້າຂອງລົດເດ້. ໂອ້ ມີຫຼາຍຄົນເນາະພີ່ນ້ອງເອີຍ. ໂອ້ ທີມງານເຮົາຫຼາຍຂະໜາດເລີຍ. ຢອກກັນເດີ. ຫຼາຍພີ່ນ້ອງກັນ ໄຄແດ່ ຫາເຫື່ອແຮງກັນກໍໄດ້ ໄປຊ່ອຍນຳກັນເນາະພີ່ນ້ອງເນາະ. ເອົາ ດຽວເບິ່ງບັນຍາກາດ ພາບບ້ານເມືອງເຮົາເນາະ ຊ່ອຍເຫຼືອກັນ. ຕອນນີ້ຊາວບ້ານກຳລັງຊິມາລວມກັນພີ່ນ້ອງເອີຍ ເບິດບ້ານເລີຍເນາະ ມາອອກແຮງງານ ຫາເຫື່ອແຮງເນາະ ສ້າງວັດແປງວາບ້ານເຮົາພີ່ນ້ອງເອີຍ ສ້າງຄວາມຈະເລີນບ້ານເຮົາເນາະ. ມີຫຼາຍຄົນເຂົ້າມາພີ່ນ້ອງເອີຍ ນີ້ ທັງພໍ່ເຖົ້າ ທັງເດັກນ້ອຍໄວລຸ້ນເນາະ ຫຼາຍແຮງເນາະ ພາກັນມາລວມກັນ. ທາງນີ້ກໍເວົ້າ ມາຮອດເຮືອນເພື່ອຊິຮອດຈະຂັບປະຄອງນະ. ບໍ່ທັນອອກ ເຖິງມື້ຄືນຈະແຈ້ງລະ ເຕັມນະ. ຈະເວົ້າເລື່ອງຂຽດ ມາລະ ຄ້າງໝໍ້ໂລດ ດັງໄຟຄ້າງໝໍ້ລະ ນັ້ນລະ ລວກຄາຄອກແລ້ວລະ. ຫຍັງບໍ່ເຖົ້າ ຂຽດຕາປາດບໍ່? ຂຽດບໍ່? ອໍ. ເປັນປາມື້ຄືນລະ ໂອ້ຍ ບໍ່ໄດ້ກິນໄຂ່ເຕັມທ້ອງເນຍ. ມື້ຄືນເຫັນຫຼາຍຢູ່ເດ້ ມື້ຄືນ ຢູ່ສາມແຍກ ມື້ແລງເນາະ. ເຫັນເຂົາເຈົ້າຍ່ຽງ ເຫັນພໍ່ເຖົ້າຊູໄດ້ຈັບເອົາເນາະ. ໂອ້ ຊາວບ້ານກໍມາລວມໆກັນຫຼາຍໆ. ເຮັດອີ່ຫຍັງພໍ່ເຖົ້າມື້ນີ້? ຮະ? ເຂົາເຈົ້າເຮັດຫຍັງມື້ນີ້? ເຮັດອັນນີ້ແຫຼະ ເທ ເທບ່ອນກັນເປື້ອນ ບ່ອນ ເທຕໍ່ໄປນີ້ກັບ ນີ້ບໍ່? ດິນໃສ່ກົກໂພນບ່ອນເຂົາກໍ່ຫັ້ນ. ໂອ້ ຂົນດິນໃສ່ ຂຸດດິນໃສ່ເນາະ. ສວນໃສ່ ນີ້ແຫຼະພີ່ນ້ອງເອີຍ ເພິ່ນຄ່ອຍເຮັດຄ່ອຍສ້າງເນາະພໍ່ເຖົ້າເນາະ. ໂອ້. ບໍ່ມີຕາຍປະເນາະ. ໂກໂພນີ້ກໍຈະແມ່ນອັນນັ້ນດີເນາະ. ຕົວນີ້ກໍຄືກັນບໍ່ເນາະ? ພ້ອມກັນບໍ່? ໂອ້ ຕົວນີ້ມັນໃຫຍ່ນຳຫຼັງ. ສ້າງວັດມານີ້ເຫັນເລີຍເດ້ເນາະ. ນີ້ຄືວັດບ້ານເຮົາພີ່ນ້ອງເອີຍ ວັດຄຳແພນາ. ດຽວໃຫ້ພໍ່ເຖົ້າລາວເລົ່າສູ່ຟັງ. ປູກແຕ່ກີ້ບໍ່? ປູກແຕ່ຄາວປີ 1900 ເທົ່າໃດເນາະ ປູກເດີ. ຄືວ່າແຕ່ກີ້ເນາະ ພີ່ນ້ອງເນາະ ເພື່ອຊິເປັນບ້ານເຮົາໄດ້ເນາະ ຈຸດ 90 ປາຍແຫຼະ. 1990 ປາຍນີ້ແຫຼະ. ແຕ່ກີ້ບ້ານເຮືອນຄົນກໍບໍ່ຫຼາຍແບບນີ້ເນາະ ພີ່ນ້ອງເນາະ ແຕ່ກີ້ເນາະ ກໍຊິຢູ່ໃນປະມານ 50 60 40 ປາຍນະ ແຕ່ກີ້ເນາະ. 40 ປາຍຫຼັງຄາ. ຊຸມື້ນີ້ 100 ເນາະ 100 ເປີນບໍ່ 100 ປາຍເນາະ. ນີ້ແຫຼະພີ່ນ້ອງເອີຍ ຄືບັນຍາກາດຂອງຊາວບ້ານບ້ານເຮົາເນາະ ຮ່ວມແຮງຮ່ວມໃຈກັນ ມາສ້າງວັດແປງວາ ໃຫ້ຈະເລີນຮຸ່ງເຮືອງຄືບ້ານຄືເມືອງເພິ່ນເນາະ ພີ່ນ້ອງເນາະ. ໄວລຸ້ນຫຍັງກໍມາລວມກັນ ມາເຮັດຊ່ອຍກັນເນາະ ເພື່ອໃຫ້ບ້ານເຮົາມັນຈະເລີນເນາະ. ເບິ່ງຊ່ອຍກັນພີ່ນ້ອງເອີຍ. ເຮັດຫຍັງພໍ່ເຖົ້າ? ເຮັດຫຍັງ ເຮັດຫຍັງນີ້? ຕົ້ມຢຳປູ ຕົ້ມຢຳປູ ເພິ່ນຊິເຮັດຫຍັງລະນີ້? ເລົ່າຊື່ໆ ເລົ່າຊື່ ໆ ຕອກກະຕ່າເພິ່ນນີ້ແຫຼະ ຕອກກະຕ່າ. ສານອັນນັ້ນຄົນລ້ານນີ້ ເຮັດຕອກກະຕ່າເພິ່ນ ຄົນລ້ານນະ. ສະບາຍດີ. ໝົດຮອດ ໂອ້ຍ ສະບາຍດີແດ່ ສະບາຍດີແດ່ ສະບາຍດີແດ່. ຫຼາຍຄົນເພິ່ນເບິ່ງ ຫຼາຍກຸ່ມຢູ່ ໝົດຮອດ ໂອ້ຍ ສະບາຍດີແດ່ຕິ. ບອກໄຟຍ່າງເຂົ້າໄປແລ້ວ ເພິ່ນຮ້ອງໂລດ ເປີດໃຫຍ່ໃສ່ ສະບາຍດີ. ໂອ້ຍ ລັກນ້ຳມາກໍນາອອກມາ. ມາຫຍັງມື້ນີ້ ມາຫຍັງ? ຢ່າແລ້ວບາດນີ້ ມາຫຍັງມື້ນີ້ ມາຫຍັງ? ທີ່ມັນແລ່ນໄປໄດ້ຢູ່ ມາເຮັດວຽກ ມາເຮັດວຽກນຳກັນເນາະ. ຫາເຫື່ອແຮງບ້ານກັນເນາະ ບ້ານດຽວກັນ ມາຊ່ອຍສ້າງວັດແປງວາເນາະ ແມ່ນບໍ່? ໂອ້ຍ ເພິ່ງສູບຕິຕອນຖ່າຍຄລິບ. ນີ້ແຫຼະບັນຍາກາດບ້ານເຮົາພີ່ນ້ອງເອີຍ ຊາວບ້ານມາລວມໂຕກັນເບິດບ້ານເນາະ ພໍ່ເຖົ້າເນາະ ເບິດບ້ານ ອອກແຮງງານລວມເພິ່ນວ່າ ແຕ່ລະຄົນກະຕ້ອງເຄີກວຽກມາເຮັດຊ່ອຍກັນກ່ອນເນາະ ເພື່ອໃຫ້ບ້ານເຮົາມັນຈະເລີນຮຸ່ງເຮືອງ ໃຫ້ພໍມີໜ້າມີຕາໃນກຸ່ມບ້ານກຸ່ມເມືອງແຖວນີ້ ຄັນເຮັດໄດ້ເນາະ ຄັກກັນແຫຼະ. ເພິ່ນເທພື້ນ ປີກ່ອນມາທັນຢູ່ ມາທັນຕອນນັ້ນ ຕອນເລີ່ມຕົ້ນເທພື້ນຕອນນັ້ນ ມາທັນ ມາທັນຢູ່ຕອນນັ້ນ. ມື້ນີ້ກໍເທພື້ນບໍ່ພໍ່ເຖົ້າ? ເທພື້ນແລ້ວກໍຂົນດິນໃສ່ກົກໂພ. ນີ້ຊາວບ້ານກຳລັງຊິອອກເຫື່ອອອກແຮງກັນພີ່ນ້ອງເອີຍ. ນີ້ພີ່ນ້ອງເອີຍ ຄົນເບິດບ້ານມາລວມກັນ. ໄປຫາເລາະກິນກາເຟແຕ່ເຮືອນໝູ່ ໂອ້ຍວ່າ ຢູ່ຮ້ານໝູ່. ໂອ້ຍ ລົງມາແມ່ ຫາເຮັດວຽກແມ່ ມາແມ່. ໂອ້ຍ ຫຼິ້ນໂທລະສັບຢູ່ຫັ້ນບໍ? ນີ້ພີ່ນ້ອງເອີຍ ກຳລັງເລີ່ມອອກເຫື່ອອອກແຮງກັນ. ນີ້ຕົ້ນໂພໃຫຍ່ພີ່ນ້ອງເອີຍ. ນີ້ຄືໜ້າວັດເຮົາ ປະຕູວັດໃຫຍ່ເນາະ. ນີ້ຄືເຖົ້າເພິ່ນກະແມ່ເຖົ້າເພິ່ນເນາະ ເຂົາເຈົ້າກໍມາລວມເຫື່ອລວມແຮງກັນເນາະ ເພື່ອສ້າງວັດແປງວາ. ເອົາແລ້ວກໍບອກແລ້ວກໍຈັດສັນໝົດແລ້ວຄົນ. ເອົາເລີຍບໍ່ເຖາະ? ບໍ່ ເອົາຊຸກດູດໄວ້ ພໍໄດ້ໄປແກ້ເອົາໂລດຮະ. ອັນນີ້ພໍ່ເຖົ້າລາວເປັນພໍ່ບ້ານເນາະ ສັ່ງງານເຮົາ ເຮົາກໍຕ້ອງເຮັດຕາມເພິ່ນ. ຂໍຖ່າຍບັນຍາກາດກ່ອນເດີພີ່ນ້ອງເດີ ເບິ່ງນຳກັນນີ້ແຫຼະ. ເຂົາເຈົ້າຊິເອົາດິນ ດິນມາໃສ່ຕົ້ນໂພ ຕົ້ນໂພອັນນີ້ພີ່ນ້ອງເອີຍ ໃສ່ຕົ້ນໂພອັນນີ້ເນາະ. ສະບາຍດີຕິ ສະບາຍດີຕິ ສະບາຍດີຕິ. ໂອ້ ນີ້ພີ່ນ້ອງເອີຍ ໄວລຸ້ນເພິ່ນຊ່ອຍກັນພີ່ນ້ອງເອີຍ ຄົນລະໄມ້ຄົນລະມື. ດຽວເບິ່ງພໍ່ເຖົ້າລາວຊິວ່າຈັ່ງໃດເນາະ. ໂອ້ ມັນສະບາຍ ເຈົ້າເຂົາເຮັດບໍ່ເຮັດແບບນັ້ນ. ເຮັດຈັ່ງໃດບໍ່ ເຮັດເປັນກອງເປັນກອງສະມາບໍ່? ເອົາສະມາ. ເອີ ແມ່ນໆ ແມ່ນໆ ເຮົາເຮັດເປັນກອງເປັນກອງມາເນາະ ເຮົາຈັ່ງບໍ່ໄດ້ຍົກບໍ່ໄດ້ຫາມ. ໂອ້ຍ ບໍ່ແມ່ນຊິກ່ອຍໄປໂບກຫັ້ນໂບກນີ້ ໃຄແດ່ລະບໍ່ເນາະ. ເອີ ເອີ ເຮົາເປັນກອງເປັນກອງເນາະ. ເອີ ກໍເປັນກອງເປັນກອງ ເຮົາກໍສະໄປເລີຍ. ແມ່ນໆ ແມ່ນໆ ຖ້າເປັນເຮົາຊິເມື່ອຍຫຼາຍຕໍ່. ເອົາມາພີ້. ເມື່ອຍຫຼາຍຕໍ່ເດ້ຫັ້ນນະ. ບໍ່ແມ່ນຊິກ່ອຍໂບກຫັ້ນນະ. ນີ້ ນາຍຊ່າງກໍບໍ່ຮູ້ຫຍັງເລີຍ ນາຍຊ່າງ. ແມ່ເຖົ້າ ແມ່ເຖົ້າຈັດເອງ. ອັນນີ້ຂໍອະນຸຍາດເປັນມືກ້ອງເດີພີ່ນ້ອງເດີ. ນີ້ແຫຼະບ້ານເຮົາພີ່ນ້ອງເອີຍ ເພິ່ນກໍຊິປູ ຄ່ອຍໆປູໄປເນາະ ຕາມງົບປະມານຍາມມີ. ໂພດນະ ເພື່ອໄວ້ ເພື່ອໄວ້ ເພື່ອໄວ້. ເອີ ເຮັດເປັນທາງເລີຍບໍ່ພໍ່ ເຮັດເປັນທາງກ່ອນບໍ່? ແມ່ນບໍ່? ເປັນທາງອ້ອມວັດນີ້ ອ້ອມແຫ່ ແບບແຫ່ແມ່ນຫຍັງ ບໍ່ໄດ້ຢຽບຂີ້ຕົມ ເວົ້າງ່າຍໆຊະ. ຍາມແຫ່ນັ້ນແຫ່ນີ້ເນາະ. ເອີ ຍາມແຫ່ຕົ້ນແຫ່ຫຍັງ ບໍ່ໄດ້ຢຽບຂີ້ຕົມນະ. ຄັກແລ້ວ ນີ້ແຫຼະພີ່ນ້ອງ. ເຂົ້າເປົ່າລະຫານໃຊ້ເປັນໜ່ວຍແລ້ວນະ ປ່ອຍໄປປ່ອຍມັນ. ເຂົາຈະເຮັດຄົນດຽວແລ້ວກໍ ດຽວພໍ່ບ້ານເພິ່ນຊິແຕ່ງເນາະພີ່ນ້ອງເນາະ ແຕ່ງຄົນແຕ່ງຫຍັງ. ເລວບໍ່ເລວ ເຂດໃດຍັງເວົ້າໄວ້ ເອົາດິນຕົວນັ້ນມາກ່ອນເນາະ ດິນພວກເຮົາຂຸດເອົາມາກ່ອນ. ເຮັດຕາມກອງເອົາກອງ ໝົດຫັ້ນແລ້ວກໍຍັງເອົາເດ້ກໍໄດ້ ເຮັດເອົາໂຕນີ້. ດຽວເພິ່ນຊິປູພື້ນມາຈັງຫວະນີ້ພີ່ນ້ອງເອີຍ ອ້ອມສາລາວັດເຮົານີ້ເນາະ ເພາະວ່າເວລາແຫ່ຕົ້ນແຫ່ບຸນແຫ່ຫຍັງເນາະ ກໍບໍ່ໄດ້ຢຽບຂີ້ຕອກຂີ້ຕົມຍາມນັ້ນເນາະ. ເອົາ ພີ່ນ້ອງເອີຍ ດຽວເບິ່ງບັນຍາກາດນຳກັນນັ້ນແຫຼະເນາະ ດຽວເບິ່ງເນາະ. ດຽວເຂົາເຈົ້າກໍຄ່ອຍທະຍອຍ ບາງຄົນກໍໄປເອົາດິນເນາະ ໄວລຸ້ນ ມີແຕ່ໄວລຸ້ນຂຶງຂັງເນາະ. ໂອ້ ຂະຫຍັນຂະໜາດເລີຍ ຄັກຂະໜາດເລີຍ. ຕົ້ນໂພໃຫຍ່ເດ້ພີ່ນ້ອງເອີຍ ອັນນີ້ ສະບາຍດີນະ ສະບາຍດີນະ. Hello hello. Hello ບໍ່? ເວົ້າລາວໄດ້ບໍ່? ເວົ້າລາວໄດ້ບໍ່? No no. ໂອ້ no ເລີຍ ບໍ່ໄດ້ເລີຍ. ເນາະພີ່ນ້ອງເນາະ ມື້ນີ້ຊາວບ້ານກໍມາອອກເຫື່ອອອກແຮງນຳກັນເນາະ ສ້າງວັດແປງວາ. ໄປຕິ ລຸກຕິ ລຸກຕິ. ອັນນີ້ເຂົາເຈົ້າໃສ່ເຕັມແລ້ວເຂົາເຈົ້າຊິເທບໍ່ພໍ່ເຖົ້າ? ບໍ່ໄດ້ເທບໍ່? ອໍ ໃສ່ຂີ້ດິນຊື່ບໍ່? ອັນນີ້ພໍ່ເຖົ້າ ພໍ່ເຖົ້າລາວເປັນນັກຮ້ອງນະພີ່ນ້ອງເອີຍນະ. ສະບາຍດີພໍ່ເຖົ້າ ສະບາຍດີ. ນີ້ ເອົາ ມີຊ່ອງຂອງລາວເດ້ນະ. ແມ່ນ ມີຊ່ອງຂອງລາວເດ້ພີ່ນ້ອງ. ຊ່ອງຫຍັງພໍ່ເຖົ້າ? ຊ່ອງຫຍັງ ຊ່ອງຫຍັງ? ພີ່ນ້ອງເອີຍ ຍັງບໍ່ດັງ ຝາກເດີ ຝາກຕິດຕາມແດ່. ຊ່ອງຫຍັງ ຊ່ອງຫຍັງ ເວົ້າມາເລີຍ. ຊ່ອງຢູທູບ ແສງມະນີ ອ້ວນສົມບັດ. ແສງມະນີ ອ້ວນສົມບັດ ເປັນພາສາລາວ ຫຼືພາສາໄທ? ພາສາລາວ ພາສາໄທມີ. ພາສາລາວກັບພາສາໄທສັບກັນເດີພີ່ນ້ອງເດີ. ຝາກຕິດຕາມພໍ່ເຖົ້າແດ່ ລາວເປັນຊ່ອງກ່ຽວກັບເພງ ເພງຕົ້ນສະບັບຮັກແທ້ແພ້ເສດຖີ. ນີ້ພີ່ນ້ອງ ລ່າສຸດກໍຂໍສຽບໄດ້ບໍ່ ແລ້ວກໍ ຂໍສຽບໄດ້ບໍ່ ສົງສານສາວແມ່ຮ້າງ. ອໍ ພີ່ນ້ອງເດີ ໄປຕິດຕາມຜົນງານພໍ່ເຖົ້າເດີ. ຖ້າວ່າຄົນບໍ່ເຫັນ ດຽວບ່າວກ້ອງຊິໃຫ້ໃນໃຕ້ຄອມເມັນເນາະ ດຽວໄປເບິ່ງນຳກັນເນາະ. ຝາກນຳເນາະ ເພາະວ່າບ້ານເຮົາກະບໍ່ຄ່ອຍມີຫຼາຍດອກ ຢູທູບ ພວກຢູທູບເບີສ່ວນໜ້ອຍເນາະ ເພາະວ່າມັນສ້າງລາຍໄດ້ຍາກບ້ານເຮົາ. ນີ້ແຫຼະພີ່ນ້ອງ ບ້ານເຮົາບັນຍາກາດນະ ຫາເຫື່ອແຮງກັນ. ເຂົ້າມາ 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 ເຂົ້າມາສຳພາດນີ້ ເຂົ້າມາ ເອົາງ່າຍໆ ເອົາງ່າຍໆ ເອົາ ເລີ່ມເວົ້າເດ້ ເລີ່ມເວົ້າເດ້. ຄັນມີໂອກາດຂ້ອຍຢາກເຮັດຢູ່ ເຮັດ ເຮັດໂລດແລ້ວ ລົງເລີຍບໍ່ເຖົ້າ ລົງມືເລີຍ. ຢາກໃຫ້ສະແດງແບບ ຢາກສະແດງໃຫ້ຫັ້ນນະ. ໄປກັບຂ້ອຍສອງຄົນເຮົາ ຮະ ໄປເລາະເລີຍ. ນັ້ນແຫຼະ ຍັງວ່າ ໄປແບບທີມງານຖ່າຍຕາມໝູ່ບ້ານຕ່າງໆ. ໂອ້ ບາງຄົນໄດ້ຫຼາຍຄັກເນາະ ຫຼາຍຄັກອີ່ຫຼີ. ອັນນີ້ແຫຼະພີ່ນ້ອງ ດຽວເບິ່ງບັນຍາກາດ ດຽວເຮົາຈັ່ງອັບເດດນຳກັນເນາະ. ຕີຊອຍ ມື້ໃດສິກວະ? ສາມມື້ ສາມມື້ ນີ້ທີ່ເຄີຍມັນ 25 25 25 ແລ້ວມື້ນີ້ 29 ພຸ້ນແຫຼະ 29 ໄດ້ສິກເນາະ 29 ກາງຄືນ. ນີ້ຄືຄົນກຳລັງຊິມາລວມກັນພີ່ນ້ອງເອີຍ ເຂົາເຈົ້າມານັ່ງໃກ້ຊິໄດ້ເຮັດວຽກເຮັດອັນແລ້ວເນາະ. ມື້ນີ້ເຮັດນີ້ແລ້ວກໍຊິໄປຂຸດສ້າງໃຫ້ແມ່ເຖົ້າເນາະ ສ້າງ ສ້າງຢູ່ນາພຸ້ນແຫຼະ ໄວ້ກັບເພິ່ນລ້າງຖ້ວຍລ້າງບ່ວງ ທາງພໍ່ເຖົ້າ. ໂອ້ຍ ນ້ຳຫ້ວຍປ່າເດ້ ນ້ຳແດງ ໂອ້ຍ ເປື້ອນໆນະ. ນີ້ມາເບິ່ງເຂົາເຈົ້ານີ້ພີ່ນ້ອງເອີຍ. ເປັນຫຍັງ? ນີ້ເຂົາເຈົ້າມາລວມໆກັນພີ່ນ້ອງເອີຍນີ້ ມາຫາເຫື່ອຫາແຮງກັນເນາະ ຫຼາຍຄົນເນາະ.